ບາຍດີ ມື້ນີ້ເຮົາຈະມາເຮັດສູດມັດຜົມເນາະ ເຊິ່ງວ່າຜົມຂອງຕົວເອງນີ້ກະຖືກການດັດ ການຍ້ອມ ແລ້ວກະການເຮັດໂທນສີຜົມມາຫຼາຍສິ່ງຫຼາຍຢ່າງເນາະ ແລ້ວກະຕອນນີ້ຮູ້ສຶກວ່າຜົມນີ້ມັນແຫ້ງເສຍ ແລ້ວກະຢາກແຕກປາຍນິດໆເນາະ ເຊິ່ງມື້ນີ້ເຮົາຈະມາເຮັດການມັດຜົມ. ວິທີການເຮັດກະງ່າຍໆ ເຮົາຈະໃຊ້ວັດຖຸດິບຈາກຕະຫຼາດທ້ອງຖິ່ນຂອງເຮົາເອງ ເຊິ່ງນັ້ນກະຄືໄຂ່ແດງ ເຮົາຈະເຈາະເອົາສະເພາະໄຂ່ແດງເນາະ ໄຂ່ໜ່ວຍລູກ ແຕ່ວ່າເຈາະເອົາສະເພາະໄຂ່ແດງໜຶ່ງຟອງ ແລ້ວກະນ້ຳເຜິ້ງ ນ້ຳເຜິ້ງນີ້ຫາຊື້ໄດ້ຕາມຕະຫຼາດທົ່ວໄປ ແຕ່ວ່າຕອນນີ້ຂ້ອຍຢູ່ຫວຽດເນາະ ກໍເລີຍໃຊ້ນ້ຳເຜິ້ງລົດດອກໄມ້ ແລ້ວກະໂຢເກີດ ໂຢເກີດລົດທຳມະຊາດເດີ. ວິທີການທີ່ເຮົາຈະປະສົມ ແລະ ເຮັດແນວໃດນັ້ນ ມາເບິ່ງກັນເລີຍ. ໄຂ່ໜຶ່ງຟອງ ແຕ່ເຮົາຈະເຈາະເອົາສະເພາະແຕ່ໄຂ່ແດງເດີ ສະເພາະແຕ່ໄຂ່ແດງ ເອົາລົງໃນຖ້ວຍເນາະ ແລ້ວກະໂຢເກີດລົດທຳມະຊາດຂອງເຮົາ ເຮົາຈະຕັກເອົາຢູ່ສາມບ່ວງ ສາມບ່ວງແຕ່ງກິນ ແລ້ວກະນ້ຳເຜິ້ງເຮົາຈະເອົາຢູ່ປະມານບ່ວງໜຶ່ງ. ປະສົມສິ່ງດັ່ງກ່າວນຳກັນຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເນາະ ເຮົາຈະມີການໄປສະຜົມ ຫົດນ້ຳດ້ວຍນ້ຳເປົ່າກ່ອນ ແລ້ວກະຈຶ່ງມາເຊັດຜົມໃຫ້ໝາດໆ ແລ້ວເຮົາຈຶ່ງມາມັດຜົມດ້ວຍສູດທຳມະຊາດຂອງເຮົານີ້ເອງເນາະ. ຫຼັງທີ່ເຮົາໄດ້ໄປສະຜົມດ້ວຍນ້ຳເປົ່າມາ ແລ້ວກະເຊັດໃຫ້ໝາດໆແບບນີ້ແລ້ວເນາະ ເຮົາຈະມາລົງສູດມັດຜົມຂອງເຮົາລົງໄປ. ນຳສ່ວນປະສົມທີ່ເຮົາປະສົມຢູ່ໃນຖ້ວຍນີ້ໂຮຍລົງໄປໃນເສັ້ນຜົມເນາະ ເພື່ອທຳການມັດ. Havana, ooh, na, na. Half of my heart is in Havana, ooh, na, na. ເສັດແລ້ວເນາະ ເຮົາຈະໝັກໄວ້ 15 ຫາ 20 ນາທີເນາະ. Havana, ooh, na, na. Half of my heart is in Havana, ooh, na, na. ຫຼັງຈາກ 20 ນາທີ ເຮົາຈະໄປສະຜົມ ແລ້ວກະລົງຄຣີມນວດໄດ້ຕາມປົກກະຕິ. ເຮົາມາເບິ່ງກັນເລີຍວ່າເສັ້ນຜົມຂອງເຮົາຈະເປັນແນວໃດ. ຫຼັງຈາກສະຜົມມາແລ້ວເນາະທຸກຄົນ ຮູ້ສຶກໄດ້ວ່າຜົມນີ້ນຸ້ມ ແລ້ວກະມີນ້ຳໜັກ. ຂະໜາດຂ້ອຍເອງຍັງບໍ່ໄດ້ໃສ່ນ້ຳຢາບຳລຸງຜົມເທື່ອເນາະ ກະຍັງຮູ້ສຶກວ່າຜົມນີ້ນຸ້ມ ແລ້ວກະມີນ້ຳໜັກ. ສູດນີ້ໃຊ້ໄດ້ຜົນອີ່ຫຼີ. ຖ້າຮູ້ສຶກວ່າຄລິບນີ້ເປັນຈັ່ງໃດ ຖືກໃຈ ຫຼືວ່າມັນມີປະໂຫຍດແນວໃດເນາະ ກະບອກຕໍ່ກັນແດ່ເດີ. ພົບກັນຄັ້ງໜ້າ ເຄັດລັບຄວາມງາມເດີ. ບາຍບາຍ. I had to go.